ມີການບຸກລຸກຕັດໄມ້ໃນປ່າສະຫງວນແຫ່ງຊາດເຊຊັບ ແຂວງເຊກອງ. ພົນລະເມືອງດີຢູ່ເຂດບ້ານຕັງຕະລັງ ເມືອງດາກຈຶງ ທີ່ບໍ່ປະສົງອອກຊື່ ແລະ ສຽງ ເພື່ອຄວາມປອດໄພ ໄດ້ກ່າວຕໍ່ວິທະຍຸເອເຊຍເສລີ ໃນວັນທີ 27 ມິຖຸນາວ່າ ໃນເດືອນເມສາ ຫາເດືອນພຶດສະພາ 2018 ມີພວກນາຍທຶນທີ່ເປັນຄົນຫວຽດນາມ ພ້ອມຄົນງານເຄື່ອງມືຄົບຊຸດ ໄດ້ໃຊ້ລົດດຸດຕັດເສັ້ນທາງເຂົ້າໄປຕັດໄມ້ໂລ່ງເລ່ງ ຢູ່ໃນເຂດປ່າສະຫງວນແຫ່ງຊາດເຊຊັບ ແຂວງເຊກອງ ຢ່າງອົງອາດແບບບໍ່ຢ້ານກົວເກງໃຈໃຜໝົດ ແລະ ຄົນທ້ອງຖິ່ນທີ່ພົບເຫັນກໍໄດ້ແຕ່ລັກຖ່າຍຮູບ ແລະ ວິດີໂອໄວ້ ແລະ ໄດ້ສົ່ງມາທາງເອເຊຍເສລີ ເພື່ອແຊອອກຊ່ອຍກັນ ເບິ່ງຊ່ອຍກັນ ເປັນພະຍານຊ່ອຍກັນ. ສ່ວນວ່າເຈົ້າໜ້າທີ່ທ້ອງຖິ່ນກໍຍັງມີຂໍ້ມູນເພີ່ມອີກຢ່າງໜຶ່ງວ່າ ໄມ້ທີ່ຖືກຍຶດໄວ້ໃນປີ 2016 ມີປະມານ 3,000 ແມັດກ້ອນ, ແຕ່ບັດເຈົ້າໜ້າທີ່ໄປກວດເບິ່ງອີກເທື່ອໜຶ່ງ ໃນລະຫວ່າງເດືອນເມສາ ຫາເດືອນພຶດສະພາ ປີ 2018 ນີ້ ພົບວ່າໄມ້ທີ່ຍຶດໄວ້ຖືກລັກລອບຂົນອອກໄປ ເຫຼືອໄມ້ປະມານ 100 ທ່ອນ ທີ່ທັງໂດກທັງເປື່ອຍປະຖິ້ມໄວ້. ຄຳສັ່ງຫ້າມຕັດໄມ້, ຫ້າມເຄື່ອນຍ້າຍໄມ້ ຫາຍໄປໃສ? ແລະ ປ່າສະຫງວນແທ້ໆ ຍັງຖືກບຸກລຸກ. ຮູບຈາກດາວທຽມພິສູດໃຫ້ເຫັນວ່າ ບໍລິສັດກຸ່ມຢາງພາລາຫວຽດນາມ ແລະ ຮ່ວງອັນຍາລາຍ ໄດ້ບຸກເບີກດິນໃນບໍລິເວນທີ່ກວ້າງໃຫຍ່. ຄົນເມືອວຽດ ໂອ້ຍ ບໍ່ຮອດເປັນຫ້າຖ້ຽວ ຄັນລົດກໍເປັນມີ ມື້ໜຶ່ງ. ຄັນເພິ່ນຍາມເພິ່ນເອົາໄປກໍແມ່ນ ໂອ້ຍ ກາງຄືນກໍເອົາໄປ ກາງເວັນກໍເອົາໄປກັບເພິ່ນ. ການຕັດໄມ້ທຳລາຍປ່າດັ່ງກ່າວ ເປັນໄພຂົ່ມຂູ່ທີ່ດັບສູນວິຖີຊີວິດຂອງຊຸມຊົນທ້ອງຖິ່ນ. ພວກເຮົາກັງວົນ ແລະ ພວກເຮົາເສຍໃຈທີ່ສຸດ ເພາະວ່າພວກເຮົາເປັນຊົນເຜົ່າພື້ນເມືອງ. ແລະ ບໍລິສັດປະຕິບັດຕໍ່ຊຸມຊົນໃນເຂດດັ່ງກ່າວຢ່າງສາຫັດໃນສວນຢາງພາລາ. ຢູ່ນີ້ນີ້ເຮືອນຮ້ານ ອັນນີ້ໄຮ່ ບໍ່ຈັກໄຮ່ ບໍ່ຈັກອີ່ຫຍັງ ເຄື່ອງຈັກເຄື່ອງລາງນີ້ແມ່ນຢູ່ນີ້ໝົດ. ເຮືອນສາມຫຼັງຕົວນີ້ ພໍດີໄໝ້ໝົດ ບໍ່ຈັກເສົາເຮືອນ ບໍ່ຈັກໄຟ ອັນນັ້ນໝົດ ເຄື່ອງໃຊ້ໄມ້ສອຍມັນກໍໝົດ ຂອງກິນຂອງຢາກມັນບໍ່ມີແລ້ວດຽວນີ້. ຫາໜໍ່ໄມ້ໜໍ່ຕອກ ເກັບຜັກກະຫັກໜໍ່ນີ້ມັນບໍ່ມີແລ້ວ. ໃຫ້ບໍລິສັດຄິດເຫັນແດ່ ເພິ່ນທຳລາຍປະຊາຊົນ ຄິດເຫັນ ເພິ່ນສ້າງສາປາດຖະໜາສະເພາະບ້ານ. ແຕ່ວ່າບໍລິສັດດັ່ງກ່າວນີ້ສາມາດຫຼີກລ່ຽງເມີນເສີຍກົດໝາຍໄດ້ແນວໃດ?